ບາຍດີ ແລະ ສະຫວັດດີຕອນສວາຍເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ເຂົ້າມາເບິ່ງບ້ານເອື້ອຍໝີເນາະ ຫຼັງຈາກຝົນຕົກແຮງໆ ຫຼາຍມື້ຫຼາຍວັນ ວ່າຊິເຂົ້າມາເບິ່ງສະພາບຫຼັງຄາວ່າເປັນຈັ່ງໃດ ຍຸບລົງຫຼາຍບໍ່? ເພາະວ່າຝົນຕົກມາລອບນີ້ນະ ປ້າ ຖືວ່າແຮງທີ່ສຸດ ແຮງແບບເມັດໃຫຍ່ໆເລີຍແຫຼະພີ່ນ້ອງເອີຍ. ເຮືອນເຮົານະ ຍັງແບບນ້ຳພະຫົ່ງເຕັມເບິດ ໄດ້ຖູເບິດ ຝົນສາດເຂົ້າເນາະ ກໍເລີຍວ່າມາຄອຍເບິ່ງບ້ານໃຫ້ເອື້ອຍໝີໜ້ອຍໜຶ່ງພີ່ນ້ອງ. ມື້ນີ້ກໍຍັງຄົງຄຶ້ມຟ້າຄຶ້ມຝົນເຊັ່ນເກົ່າເຊັ່ນເຄີຍເດ້ ຝົນຄືຊິມາທາງພີ້ອີກແລ້ວພີ່ນ້ອງ. ມືດພຸ້ນ ມື້ເຊົ້ານີ້ເຫັນແສງແດດອອກໜ້ອຍໜຶ່ງແລ້ວໄດ໋ ແລ້ວສາຍໆມາ ເມກດຳກໍໄຫຼປົກແສງຕາເວັນແສງແດດໄປແລ້ວ. ຝົນຕົກໂຮຍລິນທຸກວັນເດີພີ່ນ້ອງ ຊ່ວງນີ້ບ້ານສາວສຸກເນາະ. ມື້ເຊົ້ານີ້ກໍຕົກຍິບຍັບຍິບຍັບ ຕອນເຂົ້າມາກໍຍັງຕົກ ແລ້ວເຂົ້າໄປແລ້ວ ໂອ້ ຊິໄດ້ມາຖາກຕົ້ນຫຍ້າລະມື່ນໃຫ້ເອື້ອຍໝີແລ້ວພີ່ນ້ອງ. ເອື້ອຍໝີມາຖາງມື້ນັ້ນໄດ້ໜ້ອຍໜຶ່ງ ດຽວນີ້ມັນເກີດຫຼາຍພີ່ນ້ອງເອີຍ. ມາແລ້ວເດ້ງໄປເຫັນໝາກຂາມພີ່ນ້ອງ ໂອ້ ແບບຂ້ອຍຍັງຍ່າງຢູ່ ຂາມມັນຊິສົ້ມນຳກັນ ມາເບິ່ງເບິ່ງ ໜ່ວຍບັກໃຫຍ່ເລີຍ. ອັນ ມັນງາມຂາມເນາະ ດຽວນີ້ຊິເຂົ້າເດືອນ 10 ເດືອນ 1 ເດືອນ 2 ເນາະ ໝາກຂາມສຸກເນາະ. ບໍ່ແມ່ນມັນຊິສຸກກ່ອນເດືອນ 1 ເດືອນ 2 ບໍ່ນີ້? ມາເບິ່ງໃກ້ໆດູ ໜ່ວຍໃຫຍ່ປະມານນີ້ແລ້ວ. ໂຕນີ້ນະ ຕົ້ນມະຂາມຫວານນີ້ພີ່ນ້ອງ ເອົາໄປກິນສົ້ມຫຼາຍ ຈັກວ່າສົ້ມແລ້ວບໍ່ຈັກ. ຕົ້ນມະຂາມສົ້ມນະໂຕນີ້ ຝັກໃຫຍ່ໆ. ອັນນີ້ມະຂາມສົ້ມ ຖ້າວ່າເພິ່ນໃຫຍ່ນະ ເອົາ 2 ນິ້ວເລີຍ ສອງຂໍ້ມື. ແຕ່ສາວສຸກບໍ່ມັກກິນສົ້ມແຮງພີ່ນ້ອງ ສາວສຸກຊິຂໍເອົາອັນນີ້ແຫຼະ ມະຂາມສົ້ມເນາະ. ໂອ້ ພີ່ນ້ອງຈັບຜິດ ເອົ້າ ດຽວໆ ໂອ້ ມັນຕິດກັນ. ໂຕນີ້ແຫຼະມະຂາມສົ້ມນະພີ່ນ້ອງ ນີ້ ໂຕນີ້ແຫຼະມະຂາມສົ້ມນະ. ໂອ້ ສາວສຸກເບິ່ງຜິດ ຄິດວ່າງ່າໂຕນີ້ມາແຕ່ຕົ້ນມະຂາມຫວານ ທີ່ແທ້ມາຕົ້ນມະຂາມສົ້ມ. ອັນນີ້ແຫຼະມະຂາມສົ້ມ ຫວານຢູ່ ໜ່ວຍຄືແປກໆ ມະຂາມຫວານອັນນີ້. ເອົາໂຕນີ້ແຫຼະພີ່ນ້ອງ ມາກິນສົ້ມ. ພີ່ນ້ອງເອີຍ ຄຸຍແຈ່ວປາແດກຕົວໆເນາະ ກັດກິນກັບຜັກຂະແຍງ. ເວົ້າມາແລ້ວນ້ຳລາຍໄຫຼ ບໍ່ໄດ້ເອົາມະຂາມມາກິນສົ້ມແຕ່ດົນເລີຍ ແຕ່ຕອນມັນນ້ອຍໆແຮງແຊບເລີຍ. ໂຕນີ້ນະມະຂາມສົ້ມ ເອົາໃສ່ອ່ອມບອນກະແຊບເດີພີ່ນ້ອງ. ນີ້ມະຂາມຫວານນີ້ຊິເປັນໂຕນີ້ ນີ້ ໜ່ວຍໂຕນີ້ ມະຂາມຫວານ ນີ້ເດີ ນີ້ໜ່ວຍນ້ອຍໆແບບນີ້. ໂອ້ ສາວສຸກເຫັນຜັກກະເພົາພີ່ນ້ອງ ບັກຫຼາຍໆ. ເຮົາມັກຜັດຊີ້ນໝູ ຜັດຫຍັງໃສ່ຜັກກະເພົາ. ຢູ່ເຮືອນເຮົານະ ປູກໄວ້ສອງຕົ້ນ ນ້ອງນ້ອຍປູກໄວ້ ເດັດດຸຈົນວ່າບໍ່ຢາກຂຶ້ນແລ້ວດຽວນີ້ ເປັນນຳຝົນຕົກຫຼາຍ ກໍບໍ່ຢາກຂຶ້ນນຳ. ເອົາເມືອຜັດ ອັນ ກະເພົາທະເລເນາະ ເດັດເອົາໂຕເປັນດອກ ນີ້ ຫວ່ານໄປເລີຍ ໃຫ້ມັນເກີດອີກ. ເດັດຖິ້ມດອກມັນ. ມະກອກ ເອົ້າ ພີ່ນ້ອງ ມະກອກເປັນໃໝ່ແລ້ວ ໜ່ວຍໃຫຍ່ແລ້ວ ຍັງບໍ່ທັນໄດ້ສຸກ. ວ້າວ ໂອ້ ພີ່ນ້ອງ ເສຍດາຍເຮົາບໍ່ໄດ້ເອົາສຽມມາເນາະ. ອ້າ ໜໍ່ໄມ້ບົງ ແມ່ຫວາບອກເອົາເມືອຕົ້ມຈ້ຳແຈ່ວແດ່ວ່າຊັ້ນ ມັນແໜງຍາວເບິດແລ້ວ. ໜໍ່ຍາວ ອັນນີ້ຄືໜໍ່ໄມ້ບົງຂົມເດີ ໜໍ່ໄມ້ບົງຫວານ ແລ້ວເພິ່ນຊິແບບມີຄາຍ. ຊ່ວງນີ້ເຮົາ ຮົາປິດປະຕູຮົ້ວເອື້ອຍໝີລັອກໄວ້ ງົວເຂົາເຈົ້າບໍ່ໄດ້ເອົາເຂົ້າມາລ້ຽງພີ່ນ້ອງ ແມງບົງກໍເລີຍເປັນຫຼາຍຢູ່ເດ້. ໂອ້ ແມງເລີຍ. ນີ້ພີ່ນ້ອງ ໜໍ່ບັກໃຫຍ່ ເພຍຂຶ້ນເດ້ນີ້. ໜໍ່ຕ່ຳ ອັນນີ້ພີ່ນ້ອງ ໜໍ່ຕ່ຳ ຕົ້ມນຳ. ມັນມີມົດອັນນັ້ນນະພີ່ນ້ອງ ມົດໄຂ່. ໜໍ່ຕ່ຳເພິ່ນ ມາເບິ່ງກໍຕໍ່ມາເລີຍພີ່ນ້ອງ. ວ້າວ ບັກຫຼາຍ ໂອ້ ໜໍ່ຕ່ຳຍັງຫຼາຍຢູ່ເນາະ ເອົາເລີຍ. ຢ້ານແຕ່ງູຂຽວກໍຄືບໍ່ເນາະ ຕອນຍັງນ້ອຍເຄີຍເຈີແລ້ວຢ້ານ. ມີອຸປະກອນ ມີສີ່ຫ້າກໍພີ່ນ້ອງ ສ່ຳນີ້ກໍພໍໄດ້ກິນເດ້ນີ້. ເງິນແສນເນາະ. ໄດ້ກິ່ນຄືແມງແຄ່ງນ້ອຍນີ້ຈ້ະ ກິ່ນຫອມໆເລີຍ. ໄດ້ສອງສາມກໍ ກໍໜຶ່ງກໍສ່ຳນີ້ ໄດ້ພໍຕົ້ມແລ້ວ. ໄປ ຂ້າມໄປເບິ່ງໝາກບົວເນາະ. ອຸ້ຍ ພີ່ນ້ອງ ບັດມາຢູ່ນີ້ຊິໄດ້ຖົມໃໝ່ເດີ ໃສ່ທໍ່ພ້ອມເນາະ ແບບວ່າ ແຕ່ກີ້ເປັນຫ້ອງນ້ອຍໆ ຫ້ອງລະບາຍນ້ຳໃນໝູ່ບ້ານ ຜ່າລົງມານີ້ ແລ້ວຫຼາຍຟ້າຫຼາຍປີໄປ ມັນເຊາະເນາະ ໃຫຍ່ຂຶ້ນເບິດເລີຍ. ມັນມີມາຖົມ ຈັກຊິເບິດເທົ່າໃດພີ່ນ້ອງ ຈັກຊິເບິດຫຼາຍເຕີບແຫຼະ. ອັນນີ້ກໍໜໍ່ໄມ້ລ້ຽງນ້ອງ. ໂອ້ ພີ່ນ້ອງ ໝາກບົວ. ໂອ້ ໜໍ່ໄມ້ລ້ຽງນ້ອງກໍເອົາກ່ອນ ມັນອ່ອນ ໜໍ່ໄມ້ລ້ຽງນ້ອງ. ໂອ້ ພີ່ນ້ອງ ໂອ້ຍ ຫວານແທ້ເດ ໄປຕົ້ມນີ້ ມັນອ່ອນ ມີໜໍ່ດຽວ. ໂອ້ ນີ້ເດ້ໝາກບົວ. ໂອ້ ໝາກບົວກະເລີ່ມແກ່ເບິດແລ້ວພີ່ນ້ອງ ເຮົາບໍ່ໄດ້ມາເອົາຕັ້ງແຕ່ດົນເນາະ. ມາກະຄືວ່າແຫຼະ ມັນລົງບໍ່ຢາກໄດ້ພີ່ນ້ອງເອີຍ ນ້ຳມັນເລີ່ມເລິກແລ້ວ ປະມານພຽງຄໍສາວສຸກແລ້ວແຖວກາງ. ວທາງອັນນີ້ນະ ປະມານພຽງເອວ. ໝາກແກ່ເພິ່ນກໍຫຼົ່ນລົງໄປເປັນຕົ້ນບົວໃໝ່ແລ້ວ. ແຖວທາງໃນຫຼາຍຢູ່ ແຕ່ວ່າແກ່ເບິດແລ້ວພີ່ນ້ອງເດ້ ຫົວດຳໆຢູ່. ແກ່ລະ ຝົນກໍຕົກແລ້ວບາດນີ້. ດ້ວຍຄວາມທີ່ວ່າຢາກໝາກບົວແຮງເນາະພີ່ນ້ອງ ພາກັນເອົາໄມ້ບືນຢື້ເອົາໄດ້ສອງສາມໝາກ ແກ່ຊ້ຳພີ່ນ້ອງ. ແກ່ໃນດຳໆແບບນີ້ນະ ມັນຂົມທາງໃນແລ້ວ ແຕ່ມັນກໍເປັນຢາໄດ໋ ເພິ່ນເອີ້ນວ່າດີບົວ. ປ້າ ບາດນີ້ຝົນຕົກແຮງແລ້ວພີ່ນ້ອງ ໄປໆໆ ເມືອດີກວ່າ. ໜໍ່ໄມ້ເຮົາກະໄດ້ໜໍ່ດຽວ ລ້ຽງນ້ອງ. ພໍກັບມາແຕ່ບ້ານເອື້ອຍໝີແລ້ວ ຝົນເຊົາໜ້ອຍໜຶ່ງພີ່ນ້ອງ ຖອດແຕ່ຟ້າມືດຄຶ້ມຊື່ໆຕອນນີ້. ໂອ້ ທາງພຸ້ນຕົກແລ້ວ ດຳຄືຫຼືໄປທາງພຸ້ນ. ສາວສຸກກະຟ້າວມາເກັບຜັກຂະແຍງ ຢ້ານບໍ່ໄດ້ຜັກຂະແຍງກິນກັບສົ້ມມະຂາມເຮົາ. ສາວສຸກກ້ອຍແຈ່ວປາແດກໄວ້ແລ້ວເນາະ ເດ ກຳລັງງາມພີ່ນ້ອງ ກຳລັງອ່ອນໆເລີຍ ພໍດີກິນ. ມັນຊິບໍ່ຂົມ ຖ້າວ່າເພິ່ນອ່ອນ. ປ້າ ຢູ່ທາງພຸ້ນແຮງງາມພີ່ນ້ອງ ພີ້ ຜັກຂະແຍງແມ່ລະແບບນີ້ ໃບຕຸ້ຍໆແບບນີ້. ຄັນໃບຍາວໆ ຜັກຂະແຍງຜູ້. ຂະໜາດມາເກັບຊື່ໆ ນ້ຳລາຍຍັງໄຫຼແລ້ວພີ່ນ້ອງ. ມັນຫອມ ມັນແຊບ ກິນກັບສົ້ມມະຂາມນ້ອຍ ຕຳໝາກກະທ້ອນກະແຮງແຊບ. ພໍແລ້ວ ຕົ້ນເຂົ້າເຮົາພີ່ນ້ອງ ແຖວຈຸດທາງແຈນີ້ແຫຼະງາມ. ນ້ຳໃນໄຮ່ນາເຮົາກະມີຢູ່ເດີພີ່ນ້ອງ. ແຈ່ວທີ່ເຮົາປຸງໄວ້ເມື່ອກີ້ນີ້ ຂຸ້ນໆແລ້ວພີ່ນ້ອງ ຊອຍຫົວຫອມແດງໃສ່ ຫຼືວ່າຫອມແຂກເນາະ. ຜັກຂະແຍງກະລ້າງແລ້ວ ໂຕນີ້ເນາະ ລ້າງພໍກິນ. ໂຕນີ້ສາວສຸກຍັງບໍ່ທັນໄດ້ລ້າງພີ່ນ້ອງ ລ້າງພໍກິນກ່ອນ. ເບິ່ງໜ່ວຍມະຂາມກະຄວາມມາເປັນຕາແຊບເນາະພີ່ນ້ອງ. ລ້າງແລ້ວລະເດີ ມາລົງມືເລີຍພີ່ນ້ອງເອີຍ. ບໍ່ໄດ້ເກັບມາກິນແຕ່ດົນ ສົ້ມມະຂາມນີ້ ຄຸຍເລີຍ. ຫອມຜັກຂະແຍງຂະໜາດເລີຍ. ກິນໃສ່ແບບນີ້ເລີຍ. ຄຸຍເອົາຕອນຫົວຜັກບົວພີ່ນ້ອງ. ແຊບແຮງ. ບາງເທື່ອຫາບໍ່ເຫັນມະຂາມນະ ບໍ່ໄດ້ຄິດອອກວ່າຢາກກິນສົ້ມ ຈົນເຫັນມະຂາມ ເຫັນໝາກມ່ວງພີ່ນ້ອງ. ບໍ່ຄືສະໄໝຍັງນ້ອຍເນາະ ໄປໂຮງຮຽນນີ້ແຕ່ງຜົງເກືອໃສ່ກະເປົາໄປເລີຍ ເຫັນຫຍັງກໍຄືເກັບມາກິນສົ້ມ ແຊບໆ ຍາດກັນກິນ ແຍ່ງກັນກິນ. ລອງເບິ່ງໜ່ວຍໃຫຍ່ກ່ອນ. ອັນນີ້ຄືໜ່ວຍໃຫຍ່ພີ່ນ້ອງ ໃນເພິ່ນເລີ່ມແກ່ແລ້ວບັດນີ້. ປ້າ ເພິ່ນແກ່ປີນີ້ເກັບມາເຮັດມະຂາມດອງກິນອີກວ່າ ແຊບໆ ມະຂາມດອງ. ຄຸຍຫົວຜັກບົວໃສ່ເລີຍ. ໃນຍັງບໍ່ມີເລີຍ ເພາະວ່າມະຂາມສົ້ມໂຕນີ້ຫາ ພັນໝາກໃຫຍ່ ສ່ຳນີ້ຍັງຖືວ່ານ້ອຍຢູ່. ປາຮ້າເອື້ອຍໝີຕົ້ມໄວ້ ແຊບໆ. ເ ພີ່ນ້ອງ FC ຢາກນຳສາວຊົງຢູ່ບໍ່ ກິນສົ້ມຍາມບ່າຍ ກິນຫຼາຍຄົນແຮງແຊບພີ່ນ້ອງ. ປາຮ້າສູດເອື້ອຍມີຕົ້ມນີ້ ຕຳໝາກກະທ້ອນກະແຊບ ຕຳໝາກກ້ວຍຕານີກະແຊບເນາະ ສູດນີ້ນະ ມັນເຂົ້າແບບກັບຕຳໝາກກ້ວຍ ຕຳໝາກກະທ້ອນ. ດຽວມີກັບມາຢູ່ບ້ານກ່ອນເດີພີ່ນ້ອງ ລອງຕຳຂາຍເບິ່ງວ່າມັນແຊບແທ້ເຮົາບໍ່. ແຕ່ວ່າບາງຄົນກໍບໍ່ມັກກິນເດີ ຕຳກ້ວຍຕານີເນາະພີ່ນ້ອງ. ຄືເຮົານີ້ເລີ່ມເຂົ້າຂ່າຍມັກແດ່ແລ້ວ ເປັນນຳປາແດກສູດນີ້ມັນແຊບບໍ. ແຕ່ເກົ່າເຮົາບໍ່ມັກກິນໃດ ຕຳກ້ວຍຕານີ ກິນແລ້ວສະໝັກຄັກແຄ້ນໂລດ. ຍັງບໍ່ມີໃນ ຄັນໃນມັນຜ່ານໆ ມັນໆ ແຮງແຊບ. ຝົນກະຄືຊິມາຕະຫຼອດເວລາພີ່ນ້ອງ ມື້ນີ້ນະ ຄືຊິບໍ່ພາດແລ້ວ. ບັນຍາກາດເປັນນີ້ເນາະ ລົງແລ້ວ ດຳຄືລືຄືລືເລີຍ. ປ່ຽວຄັກພີ່ນ້ອງ ສົມວ່າກິນສົ້ມມະຂາມ. ໄປຊື້ເຂົາເຈົ້າເດີ ປະມານສ່ຳນີ້ຫະ ຊຸດໜຶ່ງ 20 ພັນພຸ້ນແຫຼະພີ່ນ້ອງ. ມີແຈ່ວໃຫ້ ແຈ່ວປາແດກນີ້ແຫຼະ ແລ້ວກະມະຂາມ 20 ພັນກີບແຫຼະ ແຖວໃນເມືອງຫະ. ເພາະວ່າເພິ່ນບໍ່ຄ່ອຍມີອັນຕົ້ນມະຂາມ ຕົ້ນໝາກກະທັນຫຍັງ ຕ້ອງໄດ້ຊື້ນຳລໍ້ຫັ້ນນະ. ສາວປາມຸ້ຍເພິ່ນແຮ່ງມັກກິນສົ້ມ ເພິ່ນວ່າຈະຂໍຊື້ 10 ພັນ ເພິ່ນກໍບໍ່ຂາຍ ຂາຍ 20. ສຳລັບຄລິບນີ້ຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງ. ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີ. ສະບາຍດີ ບາຍບາຍ.